ບໍ່ໄດ້ເຂົ້າໄປທີ່ຫ້າງ ພາທຸກຄົນເລາະໄປທາງຫຼັງ ຊິອອກໄປທາງຕະຫຼາດເຊົ້າ ແລ້ວຈັ່ງຊິພາທຸກ ມັນກໍຊິເປັນແບບເຮືອນເປັນລັອກ ເປັນລັອກ ເປັນລັອກເນາະ ຢູ່ນີ້ ເຮັດເປັນສະພານຍ່າງຂ້າມຫາກັນ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຄ້ອຍຄ່ຳຍາມແລງທີ່ວຽງຈັນ. ມື້ນີ້ກະຊິພາທຸກຄົນເລາະເບິ່ງເລາະຊົມບັນຍາກາດວຽງຈັນຍາມແລງເນາະ, ຊິພາທຸກຄົນອອກໄປແຖວຕະຫຼາດຂົວດິນທຸກຄົນ ໄປເບິ່ງການກໍ່ສ້າງຕະຫຼາດຂົວດິນເນາະ ວ່າປັດຈຸບັນນີ້ເປັນຈັ່ງໃດແລ້ວ. ຕອນນີ້ເຮົາຊິລ້ຽວຊ້າຍກ່ອນທຸກຄົນ. ຕອນນີ້ເຮົາກໍລ້ຽວເຂົ້າມາຖະໜົນດົງປະລານ. ມື້ນີ້ກໍເປັນບັນຍາກາດວັນເສົາ ວັນທີ 18 ທຸກຄົນ. ຄືວ່າຊ່ວງນີ້ລາຄາຄຳກໍຖືວ່າເລີ່ມຂະຫຍັບລົງແດ່ແລ້ວເນາະ, ລົງໄປຫວ່າງເຊົ້າກໍຖືວ່າປະມານ 1200 ບາດເລີຍ. ແຕ່ວ່າຕອນນີ້ກໍຍັງມີຫຼາຍໆຄົນເຂົ້າໄປຊື້ຢູ່ເນາະ. ຖ້າເບິ່ງນຳກັນວ່າລາຄາຄຳຊິເປັນຈັ່ງໃດ ຊິລົງອີກບໍ່. ຕອນນີ້ເຮົາຢູ່ທີ່ຖະໜົນດົງປະລານ. ນີ້ກໍເປັນບັນຍາກາດຍາມແລງທີ່ດົງປະລານເນາະ, ບັນຍາກາດວັນເສົາ. ເຮົາກໍຊິພາທຸກຄົນລ້ຽວຂວາເຂົ້າບ່ອນນີ້ ພາທຸກຄົນເຂົ້າໄປທາງຫຼັງນີ້ເນາະ, ຫຼັງວຽງຈັນເຊັນເຕີ. ພາໄປເບິ່ງຕະຫຼາດຂົວດິນປັດຈຸບັນ. ນີ້ເນາະ ບັນຍາກາດວຽງຈັນ. ທາງຫຼັງນີ້ກໍຊິມີຮ້ານອາຫານເນາະ, ເຂົາເຈົ້າເຮັດເປັນຕູບເປັນຕູບ. ດິນເຂດນີ້ກໍຕໍ່ໄປກໍຊິມີແຕ່ຕຶກເບິດລະເນາະ ບັນຍາກາດ. ບັນຍາກາດຂອງຫ້າງເນາະ, ມື້ນີ້ເຮົາກໍບໍ່ໄດ້ເຂົ້າໄປທີ່ຫ້າງ ພາທຸກຄົນເລາະໄປທາງຫຼັງ ຊິອອກໄປທາງຕະຫຼາດເຊົ້າ ແລ້ວຈັ່ງຊິພາທຸກຄົນໄປເບິ່ງທີ່ປະຕູໄຊ. ນີ້ກໍເປັນຕະຫຼາດຂົວດິນເນາະ, ເຂົາເຈົ້າເຮັດແບບຊົງເຮືອນເລີຍ. ຕອນນີ້ກໍໜ້າຈະປະມານ 80% ຫາ 90% ແລ້ວເນາະ ທີ່ວ່າເຂົາເຈົ້າກໍ່ສ້າງນີ້. ເນາະ ຕາມແຜນເຂົາໃນຮູບນີ້ເນາະ. ດຽວເບິ່ງ ມັນກໍຊິເປັນແບບເຮືອນເປັນລັອກ ເປັນລັອກ ເປັນລັອກເນາະ ຢູ່ນີ້ ເຮັດເປັນສະພານຍ່າງຂ້າມຫາກັນ. ບັນຍາກາດຕະຫຼາດຂົວດິນ ຖືວ່າຕະຫຼາດໃນຕຳນານເນາະ ຕະຫຼາດນີ້ກະ ສະໄໝກ່ອນນີ້ ໂອ້ ຖືວ່າເປັນຕະຫຼາດໃຫຍ່ສູນກາງຂອງຄົນວຽງຈັນ ມາຊື້ມາຂາຍຍາມເຊົ້າ ຕັ້ງແຕ່ອະດີດເນາະ. ປັດຈຸບັນນີ້ກະກາຍເປັນບ່ອນທັນສະໄໝ. ພາທຸກຄົນອອກໄປເສັ້ນທາງຕະຫຼາດເຊົ້າ ໄປກັບລົດເນາະ ໄປເບິ່ງບັນຍາກາດແຖວຕຶກຕະຫຼາດເຊົ້າ ແລ້ວກະໂຄ້ງຂຶ້ນໄປເສັ້ນທາງຖະໜົນລ້ານຊ້າງ. ໂອ້ ລົດເຮົານີ້ກະຮ້ອນຍີ້ໆໆເລີຍຢູ່. ທາງ BRT ເນາະ ກໍມີຈຸດກັບລົດຢູ່ບ່ອນນີ້ທຸກຄົນ ບ່ອນຊ້າຍມືເຮົານີ້ເນາະ ມັນເປັນທາງເຂົ້າຕະຫຼາດຂົວດິນຍາມເຊົ້າ. ແຖວຕະຫຼາດຂົວດິນເນາະ ຕະຫຼາດຂົວດິນ ຕະຫຼາດເຊົ້າທຸກຄົນ. ດຽວເຂົ້າມາເບິ່ງຊອຍຕະຫຼາດເຊົ້າບ່ອນນີ້. ເຂົາເຈົ້າກໍກຳລັງກຽມເຄື່ອງອອກມາຕັ້ງຂາຍເນາະ ຍາມຄ່ຳ ຢູ່ບ່ອນຈອດລົດຂອງຂ້າງຕຶກຕະຫຼາດເຊົ້າ. ນອນບໍ່ທີ່ນີ້? ງຽບໆເນາະທຸກຄົນ. ນີ້ກໍເປັນບັນຍາກາດວັນເສົາ ວັນທິດແຮ່ງຊິງຽບ ເຂົາເຈົ້າຈະປິດຮ້ານເນາະ ແຕ່ມື້ນີ້ກະເຂົາຍັງເປີດຮ້ານຢູ່ບາງບ່ອນ. ຊື່ໄປຫັ້ນກໍຊິເປັນຖະໜົນສາຍລົມ ເຂດບ້ານສາຍລົມເນາະ. ເບິ່ງບັນຍາກາດວຽງຈັນຍາມແລງ ຕອນນີ້ກໍເວລາ 6 ໂມງລະ ກໍເລີ່ມຄ່ຳລະ ດຽວນີ້ຄ່ຳໄວ. ເຫັນຂ່າວວ່າປີນີ້ລົມໜາວຈະເຂົ້າຢູ່ປະມານວັນທີ 22 ເດືອນນີ້ເນາະ. ຖືວ່າຕອນນີ້ກະປາຍຝົນຕົ້ນໜາວແລ້ວ ຝົນກະຕົກກະປິດກະປ້ອຍແລ້ວເນາະ ເລີ່ມຊິເບິດແລ້ວ ຝົນກະຖືວ່າເບິດລະ ເລີ່ມຊິໜາວແລ້ວເນາະ ທິດໜ້າກະ. ດຽວໄປກ່ອນ ຂຶ້ນໄປທາງປະຕູໄຊ ພາທຸກຄົນໄປເບິ່ງແຖວສວນປະຕູໄຊ. ທາງນີ້ກະຊິເປັນທາງເຂົ້າວັດທາດຝຸ່ນອີກທາງເນາະ. ດຽວພາທຸກຄົນເຂົ້າມາທາງວັດທາດຝຸ່ນ ແລ້ວຈັ່ງອອກໄປທາງສວນປະຕູໄຊເຟສ 2. ໂອ້ ບັນຍາກາດຕົ້ນໄມ້ໃຫຍ່ຢູ່ວັດທາດຝຸ່ນນີ້. ຖືວ່າເປັນວັດໃຫຍ່ໃຈກາງເມືອງເນາະ ຢູ່ໃກ້ກັບຕະຫຼາດເຊົ້າ ໃກ້ກັບປະຕູໄຊ ວັດແຫ່ງນີ້ກະ. ດຽວອອກໄປເບິ່ງບັນຍາກາດທີ່ປະຕູໄຊກັນທຸກຄົນ ມີນັກທ່ອງທ່ຽວ ມີບັນຍາກາດຈັ່ງໃດເນາະມື້ນີ້. ວັດທາດຝຸ່ນນີ້ກໍເປັນວັດອີກວັດໜຶ່ງເນາະ ທີ່ກໍ່ຕັ້ງມາດົນ. ນີ້ເນາະ ຢູ່ນີ້ກໍຊິມີບ່ອນເຂົາເຈົ້າມາຫຼິ້ນມາອອກກຳລັງກາຍ ສວນປະຕູໄຊເຟສ 2. ໂອ້ ໄປຈອດລົດນຳເຂົາກ່ອນ. ຍ່າງຫຼິ້ນ ຍ່າງເລາະເບິ່ງເລາະຊົມສວນປະຕູໄຊນະທຸກຄົນ. ກໍຊິມີເຄື່ອງອອກກຳລັງກາຍ ເຄື່ອງຫຼິ້ນເດັກນ້ອຍນຳຢູ່ນີ້. ທາງນັ້ນກໍຊິເປັນຮ້ານຄ້າທີ່ວ່າເຂົາເຈົ້າມາຕັ້ງເນາະ. ດຽວຈັ່ງຊິພາຍ່າງເບິ່ງລອບໆ. ບັນຍາກາດເຂົາເຈົ້າມາຫຼິ້ນທີ່ປະຕູໄຊ. ທາງໜ້າເຮົາກໍຊິເປັນອັນນີ້ເນາະ ເປັນສຳນັກງານປົກຄອງນະຄອນຫຼວງທຸກຄົນ. ຖືວ່າຕອນນີ້ເຂົາເຈົ້າກະມີການກໍ່ສ້າງ ເຮັດອັນນັ້ນເນາະ ເຮັດອັນນັ້ນທາງໜ້າ ເຮັດໃຫ້ທາງໜ້າມັນປິ່ນມາທາງດ້ານປະຕູໄຊເນາະ. ຖືວ່າທາງດ້ານນີ້ເປັນສຳນັກງານເຈົ້າຄອງນະຄອນຫຼວງວຽງຈັນ, ອີກທາງດ້ານນັ້ນຈະເປັນສຳນັກງານນາຍົກ. ນີ້ກະເປັນສວນປະຕູໄຊເຟສ 2. ທາງໜ້າເຮົານີ້ ໂຕເປັນຕໍໃຫຍ່ໆນີ້ຈະເປັນຕົ້ນກະຖິນ 500 ປີບໍ ເພິ່ນວ່າກັນ. ຕົ້ນກະຖິນທີ່ເກົ່າແກ່ ທີ່ເພິ່ນຍ້າຍມາຈາກໜ້າຫ້ອງການ UN ຫັ້ນເນາະ ມາປູກຢູ່ນີ້. ຕອນນີ້ກຳລັງແຕກກິ່ງ ແຕກກິ່ງຢູ່ເທິງຫັ້ນເນາະ ໜ້ອຍໜຶ່ງ. ດຽວຈັ່ງຊິພາທຸກຄົນຍ່າງໄປເບິ່ງໂຊນນັ້ນ. ນີ້ກໍຊິເປັນລານກາງແຈ້ງ ບັນຍາກາດປະຕູໄຊ. ທາງນັ້ນກໍເປັນຫ້ອງນ້ຳເນາະທຸກຄົນ. ມື້ນີ້ກໍຄົນມາຫຼິ້ນປະຕູໄຊຫຼາຍ. ເດັກນ້ອຍເຂົາເຈົ້າມາຖ່າຍຮູບ ມານັ່ງລົມກັນ ມາເຮັດກິດຈະກຳເນາະ ຢູ່ນີ້. ຄືວ່າມື້ນີ້ກໍອາກາດດີ ຊ່ວງແລງນີ້ກໍເຢັນດີ. ຄົນຫຼາຍ ນັກທ່ອງທ່ຽວຊາວຈີນມາທ່ຽວມື້ນີ້ຫຼາຍ. ຍ່າງມາເບິ່ງຮ້ານນີ້ເນາະ ກໍຊິມີຮ້ານກະແລັມ ຮ້ານກາເຟເນາະ ຮ້ານກະແລັມບ້ານໆ ເຈົ້າຂາຍກະແລັມຕັດເດ້. ວ່າຄົນຫຼາຍ. ດຽວພາທຸກຄົນຍ່າງຊົມບັນຍາກາດເນາະທຸກຄົນ. ດຽວມາຍ່າງຊົມເບິ່ງ ເຂົາເຈົ້າຂາຍເຄື່ອງຂາຍຂອງຢູ່ນີ້. ມີນ້ຳ ມີລູກຊີ້ນ ຫຼາຍໆຢ່າງ ມີຂົ້ວໝີ່. ມີແຕ່ນ້ຳ ບໍ່ມີ. ໄປເບິ່ງບ່ອນນ້ຳພຸເນາະ ບັນຍາກາດປະຕູໄຊມື້ນີ້. ເຈົ້າມາຖ່າຍຮູບ ມາເບິ່ງນ້ຳພຸຍາມແລງ. ມື້ນີ້ຄົນລາວຫຼາຍ ຄົນລາວເກືອບ70%ເນາະຢູ່ນີ້. ເຫັນ ເອົາຕົວຈອກອັນນີ້ເນາະ ຈອກໜ້ອຍເນາະ. ເອົາອັນນີ້ເນາະ ເອົາຈອກອັນໜຶ່ງ. ເທົ່າໃດກໍຕົວນີ້? 10,000. ກຽມຂ້າມທາງ. ດຽວຍ່າງໄປບ່ອນ ເຮົາກໍຊິຍ່າງກັບເລີຍທຸກຄົນ ຍ່າງໄປເອົາລົດ ພາທຸກຄົນເບິ່ງໂຊນນີ້ເນາະ. ກໍຊິມີຮ້ານຟາສຟູດຫຍັງເນາະຢູ່ບ່ອນນີ້. ຄືນີ້ກໍຮ້ານເຂົ້າຈີ່ປາເຕ້ສີແດງໆ ແລ້ວກໍເປັນຮ້ານນ້ຳ ນ້ຳຊາ ກາເຟພິກກີບີ. ທຸກຄົນ ກໍຊິມີຢູ່ປະມານນີ້ເດີ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.